ພວກນ້ອງຫ້ອງ BB220 ກຸ່ມ 3. ມື້ນີ້ພວກນ້ອງຈະມາອະທິບາຍພຣີເຊັນກ່ຽວກັບວິຊາການເງິນແຫ່ງລັດ, ເຊິ່ງຫົວຂໍ້ທີ່ພວກນ້ອງຮັບຜິດຊອບແມ່ນຫຼັກການພື້ນຖານງົບປະມານແຫ່ງລັດ ຫຼັກການທີ 8 ຫາຫຼັກການທີ 11, ເຊິ່ງພວກນ້ອງໄດ້ແບ່ງການຮັບຜິດຊອບແຕ່ລະຂໍ້. ນ້ອງມີຊື່ວ່າ ເພັດອະລຸນ ຈັນທະປັນຍາ. ນ້ອງມີຊື່ວ່າ ນາງພອນສະຫວັນ ອຸດົມຈັນ. ນ້ອງມີຊື່ວ່າ ນາງນິພາວັນ ໂສລະພູມ. ນ້ອງມີຊື່ວ່າ ນາງປາຍົງຊົງ. ນ້ອງມີຊື່ວ່າ ນາງໄພສິດ ທະວີວັນ. ນ້ອງມີຊື່ວ່າ ທ້າວ ຈົວມົວ. ເຊິ່ງຈະເປັນແນວໃດນັ້ນ ກໍເຊີນໝູ່ເພື່ອນ ແລະ ຄູອາຈານຮັບຊົມຮັບຟັງຕິດຕາມກັບພວກເຮົາເລີຍ. ເຈົ້າ ແມ່ນຫຼັກການທີ 8 ການຄຸ້ມຄອງ ຄຸ້ມຄອງລວມສູນຕາມສາຍຕ້ານ. ການຄຸ້ມຄອງລວມສູນຕາມສາຍຕ້ານ ວຽກງານວິຊາສະເພາະ, ວຽກງານຄຸ້ມຄອງພະນັກງານ ແລະ ງົບປະມານຂອງຂະແໜງພາສີ, ຂະແໜງສ່ວຍສາອາກອນ ແລະ ຄັງເງິນແຫ່ງຊາດ ຕ້ອງຄຸ້ມຄອງລວມສູນຕາມສາຍຕ້ານ. ນ້ອງຮັບຜິດຊອບຂໍ້ 9 ການຈັດສັນງົບປະມານແຫ່ງລັດ. ການຈັດສັນງົບປະມານແຫ່ງລັດໃຫ້ຂະແໜງການ ແລະ ທ້ອງຖິ່ນ ຕ້ອງປະຕິບັດຕາມກຳນົດກົດໝາຍການຈັດສັນງົບປະມານ. ການຈັດສັນງົບປະມານແຫ່ງລັດ ໝາຍເຖິງການກຳນົດວົງເງິນທີ່ຈະຈັດສັນໃຫ້ຂະແໜງການ ແລະ ທ້ອງຖິ່ນ ໂດຍອີງຕາມລັກສະນະຄວາມຮັບຜິດຊອບ, ຈຸດພິເສດ, ທີ່ຕັ້ງພູມສາດ, ຈຳນວນຄົນ, ເນື້ອທີ່ ແລະ ຄວາມຮຽກຮ້ອງຕ້ອງການໃນການພັດທະນາ. ຂໍ້ທີ 10 ຄວາມຮັບຜິດຊອບການຈັດຕັ້ງຂອງລັດທີ່ມີການພົວພັນກັບງົບປະມານແຫ່ງລັດ ຕ້ອງມີຄວາມຮັບຜິດຊອບໃນການຈັດຕັ້ງປະຕິບັດວຽກງານງົບປະມານແຫ່ງລັດຕາມຂອບເຂດ ແລະ ສິດ ແລະ ໜ້າທີ່ຂອງຕົນຢ່າງເຂັ້ມງວດ ເຊັ່ນ ສະເໜີຕໍ່ສະພາແຫ່ງຊາດກ່ຽວກັບຮ່າງແຜນຍຸດທະສາດນະໂຍບາຍໄລຍະກາງ, ໄລຍະຍາວ, ກົດໝາຍ ແລະ ນິຕິກຳອື່ນໆ ກ່ຽວກັບວຽກງານການເງິນ ແລະ ງົບປະມານແຫ່ງລັດ. ສອງ ສະເໜີຕໍ່ສະພາແຫ່ງຊາດກ່ຽວກັບຮ່າງແຜນງົບປະມານແຫ່ງລັດປະຈຳສົກປີ, ລວມທັງແຜນງານ ແລະ ໂຄງການລົງທຶນ. ສາມ ຕໍ່ສະພາແຫ່ງຊາດມີພິຈາລະນາຮອງຮັບແຜນງົບປະມານແຫ່ງລັດປະຈຳສົກປີ ໃຫ້ອົງການຈັດຕັ້ງຂອງລັດ, ແນວລາວສ້າງຊາດ, ອົງການຈັດຕັ້ງມະຫາຊົນຂັ້ນສູນກາງ ແລະ ທ້ອງຖິ່ນ. ສີ່ ອອກດຳລັດກ່ຽວກັບແຜນງົບປະມານແຫ່ງລັດປະຈຳສົກປີ, ຊີ້ນຳ, ຄຸ້ມຄອງ, ຕິດຕາມ ແລະ ກວດກາ ແລະ ຈັດຕັ້ງປະຕິບັດແຜນງົບປະມານແຫ່ງລັດ. ຫ້າ ຊີ້ນຳກະຊວງການ, ບັນດາອົງການຂອງລັດຂັ້ນສູນກາງ ແລະ ທ້ອງຖິ່ນ ປະຕິບັດລາຍຮັບ ແລະ ລາຍຈ່າຍງົບປະມານແຫ່ງລັດໃຫ້ຖືກຕ້ອງຕາມແຜນງົບປະມານທີ່ໄດ້ກຳນົດໄວ້ໃນລະບຽບກົດໝາຍ ແລະ ສັ່ງໂຈະລາຍຈ່າຍ ເມື່ອມີການລະເມີດລະບຽບກົດໝາຍກ່ຽວກັບການເງິນ. ຫົກ ຕົກລົງມອບສິດໃຫ້ກະຊວງການເງິນອອກລະບຽບການ ແລະ ມາດຕະການຄຸ້ມຄອງເກັບລາຍຮັບ, ການຈັດຕັ້ງປະຕິບັດລາຍຈ່າຍງົບປະມານໃຫ້ຖືກຕ້ອງຕາມລະບຽບກົດໝາຍ ແລະ ເປັນເອກະພາບໃນຂອບເຂດທົ່ວປະເທດ. ເຈັດ ສະເໜີໃຫ້ສະພາແຫ່ງຊາດດັດແກ້ແຜນງົບປະມານປະຈຳປີ ໃນກໍລະນີທີ່ມີຄວາມຈຳເປັນ, ດັດແກ້ເພີ່ມ ຫຼື ຫຼຸດລາຍຈ່າຍຕາມຕົວເລກລາຍຮັບ ເພື່ອຮັບປະກັນການດຸນດ່ຽງງົບປະມານແຫ່ງລັດ. ແປດ ລາຍງານສະພາບ ການຈັດຕັ້ງປະຕິບັດແຜນງົບປະມານແຫ່ງລັດ ແລະ ບັນດາໂຄງການລົງທຶນພື້ນຖານໂຄງລ່າງຕໍ່ສະພາແຫ່ງຊາດ. ຂໍ້ທີ 11 ຄວາມສະເໝີພາບລົມບັດດິນຊາຍ. ຄວາມສະເໝີພາບລົມບັດດິນຊາຍ ເຊັ່ນການສ້າງ ແລະ ການຈັດຕັ້ງປະຕິບັດແຜນງົບປະມານແຫ່ງລັດ ຕ້ອງຮັບປະກັນຄວາມສະເໝີພາບລົມບັດດິນຊາຍ. ກໍຄືດິນຊາຍແມ່ນຕ້ອງມີຄວາມເທົ່າທຽມກັນທາງດ້ານສິດ ແລະ ຜົນປະໂຫຍດ, ຄວາມຮັບຜິດຊອບ, ການຕັດສິນບັນຫາ ຫຼື ໂອກາດ ໃນການສ້າງແຜນງານ ຫຼື ພັດທະນາວຽກງານຂອງລັດ. ບໍ່ວ່າຈະເປັນດິນຊາຍ ກໍສາມາດສ້າງແຜນງານ ຫຼື ຈັດຕັ້ງປະຕິບັດແຜນງານ ແຜນງົບປະມານແຫ່ງລັດໄດ້. ຕໍ່ໄປນ້ອງຈະມາເວົ້າເພີ່ມເຕີມກ່ຽວກັບຂໍ້ 8 ການຄຸ້ມຄອງລວມສູນຕາມສາຍຕັ້ງ ກໍຄືການຄຸ້ມຄອງລວມສູນຕາມຂະແໜງສາຍຕັ້ງປະກອບມີ ພາສີ ອາກອນ ແລະ ຄັງເງິນແຫ່ງຊາດ ຄັງສູນກາງ ແມ່ນນອນຢູ່ໃນຂະແໜງການສາຍຕັ້ງ ຫຼື ເອີ້ນອີກຢ່າງໜຶ່ງວ່າ ສາມຂະແໜງສາຍຕັ້ງ ເຊິ່ງເຂົາເຈົ້າໄດ້ຄຸ້ມຄອງກ່ຽວກັບວຽກງານຄຸ້ມຄອງພະນັກງານ ຫຼື ງົບປະມານ, ພາສີອາກອນ ແລະ ຄັງເງິນ ຫຼື ເວົ້າອີກຢ່າງໜຶ່ງວ່າ ສາມຂະແໜງສາຍຕັ້ງ. ຂໍ້ທີ 9 ການຈັດສັນງົບປະມານແຫ່ງລັດ ກໍຄືລັດຖະບານສ້າງກຳນົດໝາຍຈັດສັນງົບປະມານແຫ່ງລັດ ໂດຍອີງໃສ່ພາລະບົດບາດ, ສິດ, ໜ້າທີ່ ແລະ ຄວາມຮັບຜິດຊອບຂອງແຕ່ລະຂະແໜງການ ແລະ ທ້ອງຖິ່ນ, ຈຳນວນປະຊາກອນ, ຈຳນວນລັດຖະກອນ, ລະດັບຄວາມທຸກຍາກ, ເງື່ອນໄຂທີ່ຕັ້ງທາງດ້ານພູມສາດ, ເຂດຫ່າງໄກສອກຫຼີກ ແລະ ຈຸດພິເສດທ່າແຮງທາງດ້ານເສດຖະກິດສັງຄົມຂອງແຕ່ລະຂະແໜງການ ແລະ ທ້ອງຖິ່ນ ໂດຍອີງໃສ່ກຳນົດໝາຍການໃຊ້ຈ່າຍງົບປະມານແຫ່ງລັດ. ລັດຖະບານກຳນົດເພດານລາຍຈ່າຍໃຫ້ບັນດາຂະແໜງການ ແລະ ທ້ອງຖິ່ນ ເພື່ອເປັນບ່ອນອີງໃນການສ້າງແຜນງົບປະມານແຫ່ງລັດໃນແຕ່ລະປີ, ເຊິ່ງການຈັດສັນງົບປະມານແຫ່ງລັດແມ່ນເປັນການກຳນົດຫຼັກການ, ລະບຽບການ, ມາດຕະການ ກ່ຽວກັບການສ້າງແຜນ, ການຈັດຕັ້ງປະຕິບັດ, ການສະຫຼຸບ ແລະ ການກວດສອບງົບປະມານແຫ່ງລັດ ເພື່ອຄຸ້ມຄອງການເກັບລາຍຮັບເຂົ້າງົບປະມານໃຫ້ຖືກຕ້ອງຄົບຖ້ວນ, ປະຕິບັດລາຍຈ່າຍງົບປະມານໃຫ້ໂປ່ງໃສ, ປະຢັດມັດທະຍັດ, ມີປະສິດທິຜົນ, ເປັນເອກະພາບໃນຂອບເຂດທົ່ວປະເທດ, ຍົກສູງຄວາມຮັບຜິດຊອບຂອງອົງການລັດທຸກຂັ້ນ, ເພີ່ມຖານແຫຼ່ງລາຍຮັບ, ສ້າງຄວາມເຂັ້ມແຂງທາງດ້ານການເງິນຂອງຕົນເທື່ອລະກ້າວ, ເຮັດໃຫ້ການເງິນແຫ່ງຊາດມີສະຖຽນລະພາບ ແລະ ເຊື່ອມໂຍງເຂົ້າລະບົບການເງິນສາກົນ, ແນໃສ່ປະກອບສ່ວນຢ່າງຕັ້ງໜ້າເຂົ້າໃນການພັດທະນາເສດຖະກິດສັງຄົມແຫ່ງຊາດໃຫ້ຕໍ່ເນື່ອງ ແລະ ຍືນຍົງ. ຂໍ້ທີ 10 ຄວາມຮັບຜິດຊອບລັດໃນວຽກງານການເງິນ ແລະ ງົບປະມານແຫ່ງລັດມີຄື ຄົ້ນຄວ້າ, ພິຈາລະນາ, ນຳສະເໜີຕໍ່ສະພາແຫ່ງຊາດ ກ່ຽວກັບນະໂຍບາຍການເງິນ, ແຜນຍຸດທະສາດ, ແຜນພັດທະນາເສດຖະກິດສັງຄົມປະຈຳປີ ແລະ 5 ປີ, ບົດສະຫຼຸບຂາດຕົວ, ການຈັດຕັ້ງປະຕິບັດງົບປະມານແຫ່ງລັດປະຈຳປີ, ການກຳນົດ, ການປ່ຽນແປງ, ການຍົກເວັ້ນ, ລາຍງານສະພາບການຈັດຕັ້ງປະຕິບັດແຜນພັດທະນາເສດຖະກິດ, ອອກດຳລັດກ່ຽວກັບແຜນງົບປະມານແຫ່ງລັດປະຈຳປີ, ຊີ້ນຳ, ຄຸ້ມຄອງ, ຕິດຕາມ, ກວດກາ, ຊີ້ນຳກະຊວງການເງິນ, ບັນດາອົງການຈັດຕັ້ງຂັ້ນສູນກາງ ແລະ ທ້ອງຖິ່ນ ປະຕິບັດລາຍຮັບ, ລາຍຈ່າຍງົບປະມານແຫ່ງລັດໃຫ້ຖືກຕ້ອງຕາມແຜນງົບປະມານ, ຕົກລົງສ້າງຕັ້ງ ຫຼື ຍົກເລີກຫົວໜ່ວຍງົບປະມານຂັ້ນໜຶ່ງ, ຕົກລົງມອບສິດໃຫ້ກະຊວງການເງິນອອກລະບຽບການ ແລະ ມາດຕະການຄຸ້ມຄອງເກັບລາຍຮັບ. ຂໍ້ທີ 11 ຄວາມສະເໝີພາບບົດບາດຍິງຊາຍ. ການສ້າງຕັ້ງ ແລະ ປະຕິບັດງົບປະມານແຫ່ງລັດ ຕ້ອງມີຄວາມສະເໝີພາບບົດບາດຍິງຊາຍ, ບໍ່ວ່າຈະເປັນການວາງແຜນງົບປະມານ ໃຫ້ຜູ້ຍິງ ແລະ ຜູ້ຊາຍມີສິດອອກສຽງເທົ່າທຽມກັນ ແລະ ການປະຕິບັດອີ່ຫຍັງກະຢ່າມີຄວາມເທົ່າທຽມ ແລະ ມີຄວາມທຽບເທົ່າກັນ. ເຊິ່ງການພຣີເຊັນຂອງເຮົາກໍຈົບລົງພຽງເທົ່ານີ້. ຖ້າມີຈຸດໃດທີ່ຜິດພາດ, ບົກຜ່ອງ ຫຼືວ່າບໍ່ລະອຽດຈຸດໃດ ກໍຕ້ອງຂໍໂທດຂໍອະໄພໝູ່ເພື່ອນ ແລະ ຄູອາຈານລ່ວງໜ້າ. ເຊິ່ງການພຣີເຊັນຂອງເຮົາກໍຈົບລົງພຽງ